ເຊິ່ງແມ່ນວ່າເປີດພາບມາຕອນນີ້ກໍມາຢູ່ບ້ານຂອງນ້ອງແຕເພິ່ນອີກແລ້ວ. ກໍພໍດີວ່າຕອນນີ້ນະ ທາງເສົາເຮືອນຄົວນ້ອງແຕກໍຖືວ່າມາເປັນທີ່ຮຽບຮ້ອຍແລ້ວ ສາມເສົາເນາະພີ່ນ້ອງເນາະ. ນີ້ແຫຼະ ຫຼັງຈາກນີ້ກໍມີແຕ່ວ່າ ຫຼັງຈາກທີ່ແລ້ວບ້ານຫຼັງໃຫຍ່ແລ້ວ ກໍຈະດຳເນີນການເລື່ອງເຮືອນຄົວຂອງນ້ອງແຕຕໍ່ເນາະ. ກໍຄືເຮືອນຄົວຂອງນ້ອງແຕນີ້ຈະ 5 ຄູນ 6 ເດີພີ່ນ້ອງເດີ. 5 ຄູນ 6 ນີ້ກໍຖືວ່າໃຫຍ່ພໍສົມຄວນເນາະພີ່ນ້ອງເນາະ. ສຳລັບໂຕບ້ານກໍມີບ່ອນຢູ່ ແລ້ວກໍທີ່ນີ້ກໍມີບ່ອນເຮັດຢູ່ເຮັດກິນ ກໍຖືວ່າສ່ຳນີ້ກໍຖືວ່າໂອເຄແລ້ວເນາະພີ່ນ້ອງເນາະ. ຫຼັງຈາກເຮັດບ້ານເຮັດຊ່ອງແລ້ວ ກໍມີແຕ່ວ່າພື້ນທີ່ທີ່ມັນເຫຼືອຢູ່ໂຊນບ້ານຂອງນ້ອງແຕນີ້ ກໍແບບວ່າສາມາດປູກຕົ້ນໄມ້ອີ່ຫຍັງຕ່າງໆ ຫຼືວ່າເຮັດສວນຄົວກິນແບບທຳມະຊາດພໍພຽງ ບໍ່ຍາກຊື້ນຳໝູ່. 5 ແມັດນີ້ກໍຖືວ່າກວ້າງເຕີບພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ 5 ຄູນ 6 ນີ້ຖືວ່າກວ້າງພໍສົມຄວນ. ເຊິ່ງແມ່ນວ່າເປັນ ແບບວ່າພໍຢູ່ນະພີ່ນ້ອງ ເວົ້າງ່າຍໆກໍໄດ້. ສ່ວນແມ່ນວ່າໂຊນໄປທາງນີ້ນະ 6 ແມັດ ໄປທາງນີ້ 5 ແມັດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດຍາມເຊົ້າໆເດີພີ່ນ້ອງເອີຍ. ບັນຍາກາດ 7 ໂມງກວ່າໆ ຊິເຂົ້າ 8 ໂມງແລ້ວ. ກໍພໍດີວ່ານີ້ແຫຼະ ໄດ້ແວະວຽນມາອັບເດດທາງບ້ານຂອງນ້ອງແຕເພິ່ນເນາະ. ເຊິ່ງແມ່ນວ່າຕອນນີ້ນະ ເສົາເຮືອນຄົວຂອງນ້ອງແຕກະມາເປັນທີ່ຮຽບຮ້ອຍແລ້ວເນາະ. ເຊິ່ງແມ່ນວ່າມາມື້ນີ້ທາງຊ່າງເພິ່ນກະພັກຜ່ອນເນາະພີ່ນ້ອງເນາະ ເພິ່ນບໍ່ໄດ້ເຂົ້າມາ. ກໍພໍດີວ່າບ່າວແອນຈະເຂົ້າມາອັບເດດນີ້ແຫຼະ ບັນຍາກາດຍາມເຊົ້າໆ ບ້ານຂອງນ້ອງແຕ ແລ້ວກໍຈະມາອັບເດດນີ້ແຫຼະ ເສົາບ້ານ ຫຼືວ່າເສົາເຮືອນຄົວນ້ອງແຕກະມາເປັນທີ່ຮຽບຮ້ອຍແລ້ວເນາະ. ກໍພໍດີວ່າກ່ອນຈະອອກໄປມື້ວານນີ້ເນາະພີ່ນ້ອງ ຊ່ວງບັນຍາກາດຍາມແລງໆ ກໍພໍດີວ່າທາງບ່າວໂອລີນະ ເພິ່ນໄດ້ມອບເງິນໃຫ້ບ່າວແອນນະ ເປັນຈຳນວນເງິນ 500,000 ກີບເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຄ່ານ້ຳມູກນ້ຳມັນ ທີ່ມາຊ່ວຍເຫຼືອກັນວຽກງານບ້ານຂອງນ້ອງແຕນີ້ແຫຼະເນາະ. ຈັ່ງໃດບ່າວແອນກໍຂໍຂອບຄຸນຂອບຄຸນທາງເອື້ອຍຈູລີຫຼາຍໆ ແລະກະທາງແມ່ຄົງວາລີ ທີ່ໃຫ້ເງິນຄ່ານ້ຳມົງນ້ຳມັນທາງລູກນີ້ແຫຼະ. ປີໃໝ່ນີ້ບ່າວແອນກໍຂໍອວຍພອນໃຫ້ທາງເອື້ອຍຈູລີ ແລະກະທາງຄອບຄົວແມ່ຄົງວາລີ ຈົ່ງມີແຕ່ຄວາມສຸກຄວາມຈະເລີນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຂໍໃຫ້ປີໃໝ່ນີ້ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ທັງເອື້ອຍຈູລີ ແລະກະທັງແມ່ກົງວາລີ ແລະກະສິ່ງທີ່ຂາດບໍ່ໄດ້ກໍຄື ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຄູ່ສູ່ຄົນ ທີ່ເຂົ້າມາກົດຕິດຕາມ ຄອຍໃຫ້ກຳລັງໃຈ ຄອຍກົດໄລກົດແຊ ເບິ່ງໂຄສະນາໃຫ້ບ່າວແອນ. ປີໃໝ່ນີ້ບ່າວແອນກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຄູ່ສູ່ຄົນ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ທຸກສິ່ງທຸກຢ່າງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ພໍ່ແມ່ພີ່ນ້ອງ FC ກະຄືກັນ. ປີໃໝ່ນີ້ຂໍໃຫ້ຫຼິ້ນຢ່າງມີຄວາມສຸກ ເດີນທາງຕະຫຼອດປອດໄພ. ຫຼັງຈາກທີ່ວິດປີໃໝ່ແລ້ວກະກັບໄປສູ່ການສູ່ງານໃໝ່. ຖ້າວ່າຜູ້ໃດໄປເຮັດວຽກເຮັດງານຢູ່ໄກຈາກພໍ່ຈາກແມ່ ກະຂໍໃຫ້ປີໃໝ່ນີ້ ຫຼັງຈາກທີ່ກັບມາແລ້ວ ກໍຂໍບຸນຂໍກຸສົນນຳພໍ່ນຳແມ່. ຫຼັງຈາກທີ່ຈົບສິ້ນ ຫຼືວ່າຫຼັງປີໃໝ່ ກະກັບໄປສູ່ງານໃໝ່ເນາະພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍນີ້ແຫຼະ ຈະເຂົ້າມາອັບເດດເລື່ອງຊາວບ້ານຂອງນ້ອງແຕເນາະ. ຫຼັງຈາກນັ້ນບ່າວແອນກະພຸ້ນແຫຼະ ຊິໄດ້ແລ່ນລົງໄປສະຫວັນເນາະພີ່ນ້ອງເນາະ. ແລ່ນລົງໄປດ່ານພຸ້ນແຫຼະ ພໍດີວ່າຈະໄປຮັບທາງນ້ອງສາວບ່າວແອນເນາະພີ່ນ້ອງ. ພໍດີວ່າທາງນ້ອງເພິ່ນກະເດີນທາງມາແຕ່ຝັ່ງໄທພໍດີນັ້ນແຫຼະ. ເພາະວ່າບ່າວແອນນີ້ກະມີອ້າຍເອື້ອຍນ້ອງນະສີ່ຄົນ ມີເອື້ອຍຄົນໜຶ່ງ ຄົນທີສອງກໍຄືບ່າວແອນ ແລ້ວກໍມີນ້ອງອີກສອງຄົນເນາະພີ່ນ້ອງ. ສະຫຼຸບແລ້ວບ່າວແອນກໍເປັນລູກຊາຍດຽວ ແມ່ຍິງສາມຄົນນັ້ນແຫຼະ. ແຕ່ວ່າເສົາຫຼັກຂອງບ້ານກໍຄືບ່າວແອນນີ້ແຫຼະ ທຸກສິ່ງທຸກຢ່າງນີ້ ເລື່ອງເຮັດໄຮ່ເຮັດນານີ້ ບ່າວແອນກໍແບບວ່າສາມາດກຸ້ມພໍ່ກຸ້ມແມ່ເນາະ. ແຕ່ວ່າເລື່ອງເງິນເລື່ອງຄຳນີ້ກໍດົນໆເນາະພີ່ນ້ອງ ຈັ່ງໄດ້ຍື່ນທາງພໍ່ທາງແມ່ ເພາະວ່າເຮົາກໍມີຄອບຄົວ ຖ້າວ່າມັນບໍ່ຫຼາຍອີ່ຫຼີ ເຮົາກໍບໍ່ໄດ້ຍື່ນທາງເພິ່ນເນາະພີ່ນ້ອງ ເພາະວ່າເຮົາກໍສ້າງຄອບຄົວ ແລະເຮົາກໍສາມາດເບິ່ງແຍງທັງສອງຝ່າຍເນາະພີ່ນ້ອງ. ບ່າວແອນກໍເບິ່ງແຍງທັງຝ່າຍສາວໄມແດ່ ແລ້ວກໍເບິ່ງແຍງທັງພໍ່ບ່າວແອນເອງແດ່ເນາະພີ່ນ້ອງເນາະ. ບ່າວແອນຈະເບິ່ງແຍງທັງສອງຝ່າຍ ເພາະວ່າເຮົາກໍສ ອງກ້ຳສອງຝ່າຍກໍສ່ຳພໍ່ສ່ຳແມ່ເຮົານັ້ນແຫຼະ ເວົ້າງ່າຍໆກໍໄດ້. ເອົາ ກໍຊັ້ນກໍຫຼັງຈາກກິນເຂົ້າມາກໍຈະອັບເດດນີ້ແຫຼະ ຊາວເຮືອນຄົວບ້ານນ້ອງແຕເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກໍຖືວ່າຕອນນີ້ນະ ທາງຊາວບ້ານຂອງນ້ອງແຕກໍຖືວ່າມາຮອດເປັນທີ່ຮຽບຮ້ອຍເນາະ. ຫຼັງຈາກທີ່ເຂົ້າມາອັບເດດກໍບໍ່ມີຜູ້ໃດເດີພີ່ນ້ອງເອີຍ ເຊິ່ງມື້ນີ້ກໍເຂົ້າມາກໍສະມິດສະມ້ອຍຢູ່ເນາະ. ດຽວຈະເຂົ້າມາອັບເດດເລັກໆນ້ອຍໆ ກໍຫຼັງຈາກທີ່ອັບເດດແລ້ວກໍຈະກັບອອກໄປເນາະພີ່ນ້ອງເນາະ. ກໍບໍ່ຮູ້ວ່າເສົາໄມ້ອີ່ຫຍັງເດີພີ່ນ້ອງ ອັນນີ້ນະ. ນີ້ແຫຼະຕາມເສົາ ເພາະວ່າເຮົາກໍບໍ່ເຫັນດອກຕອນເພິ່ນມາສົ່ງເນາະ ແຕ່ພໍດີວ່າເຮົານີ້ແຫຼະເຂົ້າມາອັບເດດໃຫ້ພໍ່ແມ່ປ້າລຸງເບິ່ງ ວ່າເປັນຈັ່ງໃດຈັ່ງໃດ ເສົາບ້ານມາແລ້ວບໍ່ ເພາະວ່າຫຼາຍໆຄົນກໍຖາມເຂົ້າມາໄດ໋ພີ່ນ້ອງວ່າ ເຫິງປານໃດ ອັນຊິຕໍ່ເຕີມບ້ານຂອງນ້ອງແຕເນາະ. ແລະ ຫຼັງຈາກມື້ວານນີ້ ທາງບ່າວແອນກໍໄດ້ໄປຖາມບ່າວໂອລິແລ້ວວ່າ ທີ 11 12 ນີ້ ຊິໄດ້ຂຶ້ນບໍ່ບ້ານຂອງນ້ອງແຕ? ແລະ ທີນີ້ທາງບ່າວໂອລິກໍຕອບບ່າວແອນມາວ່າ 11 12 ນີ້ໜ້າຈະບໍ່ໄດ້ຂຶ້ນ ເພິ່ນວ່າຢາກໃຫ້ເຮືອນຄົວອີ່ຫຍັງແລ້ວເສັດສິ້ນທຸກຢ່າງ ຫຼັງຈາກນັ້ນຈຶ່ງຄ່ອຍຂຶ້ນເທື່ອດຽວ ເພິ່ນວ່າ. ເພາະວ່າຖ້າວ່ານ້ອງແຕມານີ້ກະມັນບໍ່ມີບ່ອນເຮັດຢູ່ເຮັດກິນເນາະພີ່ນ້ອງເນາະ ບໍ່ມີນີ້ແຫຼະ ຫ້ອງນົງຫ້ອງນ້ຳມັນກະຄ່ອນຂ້າງຈະລຳບາກນັ້ນແຫຼະ. ແລະ ທີນີ້ກະເລີຍທາງຜູ້ຫຼັກຜູ້ໃຫຍ່ເພິ່ນກໍເລີຍແບບວ່າ ຖ້າໄວ້ຂຶ້ນບາດດຽວເລີຍ ເພິ່ນວ່າ ມັນຈັ່ງບໍ່ຍາກ ເພິ່ນວ່າເນາະ. ນີ້ແຫຼະກໍເຂົ້າມາອັບເດດບັນຍາກາດເຊົ້າໆເນາະພີ່ນ້ອງເນາະ. ຫຼັງຈາກທີ່ບ້ານຕອບແດດນີ້ກໍຖືວ່າແຮງມີສີມີສັນຂຶ້ນເນາະ. ຖືວ່າເສັດສິ້ນທຸກຢ່າງແລ້ວ ຕົວບ້ານຫຼັງໃຫຍ່. ຫຼັງຈາກນີ້ກໍມີແຕ່ວ່າຕໍ່ເຮືອນຄົວນີ້ 5 ຄູນ 6 ຄຳວ່າ 5 ຄູນ 6 ນີ້ກໍຖືວ່າກວ້າງພໍສົມຄວນເນາະພີ່ນ້ອງເນາະ. 5 ຄູນ 6 ນີ້ມັນບໍ່ໄດ້ລວມກັບຫ້ອງນ້ຳ ຫ້ອງນ້ຳນີ້ຈະເປັນອີກໂຊນຕ່າງຫາກ ກໍຖືວ່າກວ້າງເນາະ. ສຳລັບບ່າວແອນຄິດວ່າ 5 ຄູນ 6 ດຽວບ່າວແອນຈະຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ແລ້ວກະຈະບັນຍາຍໄປນຳເນາະພີ່ນ້ອງເນາະ. ຄຳວ່າ 5 ຄູນ 6 ນະ ມັນກວ້າງມັນຮອມສ່ຳໃດ ແຕ່ສຳລັບບ່າວແອນຄິດວ່າໜ້າຈະກວ້າງພໍສົມຄວນເນາະ. 5 ຄູນ 6 ນະພີ່ນ້ອງເນາະ 5 ຄູນ 6 ນີ້ ຈາກຕົວບ້ານອອກໄປ 5 ແມັດເນາະ 5 ແມັດນີ້ກະຖືວ່າກວ້າງເຕີບພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ 5 ຄູນ 6 ນີ້ຖືວ່າກວ້າງພໍສົມຄວນ. ເຊິ່ງແມ່ນວ່າເປັນ ແບບວ່າພໍຢູ່ນະພີ່ນ້ອງ ເວົ້າງ່າຍໆກໍໄດ້. ສ່ວນແມ່ນວ່າໂຊນໄປທາງນີ້ນະ 6 ແມັດ ໄປທາງນີ້ 5 ແມັດ. ແຕ່ວ່າເລື່ອງພື້ນບ້ານເນາະພີ່ນ້ອງ ພື້ນບ້ານນີ້ເພິ່ນຍັງຈະໄດ້ປູເນາະ ແຕ່ໃນສຳລັບຄວາມຄິດຂອງບ່າວແອນເນາະ ບໍ່ປູນີ້ກໍຖືວ່າໂອເຄແລ້ວນະພີ່ນ້ອງ. ສ່ຳນີ້ວ່າເອົາໄວ້ຢູ່ເຢັນ ຢູ່ເຢັນຖືວ່າໂອເຄແລ້ວ. ກໍຄືມື້ນີ້ເນາະພີ່ນ້ອງ ກໍນີ້ແຫຼະ ເຂົ້າມາອັບເດດເລື່ອງລາວເຮືອນຄົວຂອງນ້ອງແຕເພິ່ນເນາະ ເພື່ອໃຫ້ພໍ່ແມ່ພີ່ນ້ອງ FC ປ້າລຸງໄດ້ຮັບຊົມ ເພື່ອວ່າຢາກຮູ້ຄວາມຄືບໜ້າວ່າມື້ໃດເພິ່ນຈະເຮັດບ້ານຂອງນ້ອງແຕ ຫຼືວ່າເຮັດຄອບຄົວ ຫຼືວ່າເຮັດເຮືອນຄົວຂອງນ້ອງແຕນັ້ນແຫຼະເນາະ. ດຽວອັບເດດຈົບກະຈັກໜ້ອຍກະເຮົາກະຊິໄດ້ອອກໄປຄືກັນ. ດຽວຍ່າງລອບໆເບິ່ງອີກກ່ອນພີ່ນ້ອງເອີຍ. ຖືວ່າໂອເຄແລ້ວ ຫຼັງຈາກທີ່ວ່າຊາວບ້ານມານີ້ແຫຼະ ຫຼັງຈາກທີ່ບໍ່ມີຄົນຢູ່ ມັນກະຈະສະມິດສອຍມ້ອຍຊ່ຳນີ້ແຫຼະເນາະ. ນີ້ແຫຼະ ບັນຍາກາດພີ່ນ້ອງເອີຍ ຖືວ່າຢູ່ເຢັນ ຖືວ່າເສັດສັບທຸກສິ່ງທຸກຢ່າງ ລໍແຄ່ເພິ່ນມາລົງມື. ບັນຍາກາດກໍຮູ້ສຶກວ່າງຽບໆ ພີ່ນ້ອງເອີຍ. ທາງແມ່ຕູ້ແກ້ວກໍບໍ່ຮູ້ວ່າໄປທາງໃດ ຄືວ່າສະໝ້ອຍຢູ່ ຖືວ່າເກັບສີຫຍັງນີ້ແລ້ວ ທຸກສິ່ງທຸກຢ່າງແລ້ວ ມັນກໍງາມໃນແບບຂອງມັນ ແບບທຳມະຊາດເນາະພີ່ນ້ອງເນາະ. ມັນກໍແຕກຕ່າງກັບເສົາຫຼ່ຽມ ເສົາຫຼ່ຽມມັນກໍງາມແບບໜຶ່ງ ເສົາກົມມັນກໍຈະງາມແບບໜຶ່ງ ງາມໃນແບບຂອງໃຜຂອງມັນ ກໍຄືຄົນນີ້ແຫຼະເນາະພີ່ນ້ອງ ງາມໃນແບບຂອງໃຜຂອງມັນ. ສ່ວນແມ່ນວ່າເລື່ອງນ້ຳສ້າງນີ້ກໍບໍ່ຮູ້ວ່າຊິເຮັດຈັ່ງໃດເນາະ ກໍມີແຕ່ວ່າເຮົາຈະອັບເດດໃຫ້ພໍ່ແມ່ພີ່ນ້ອງ FC ປ້າລຸງເບິ່ງ ກໍຄືນ້ຳນີ້ມັນອອກຢູ່ພີ່ນ້ອງ ດຽວບ່າວແອນຊິຍວກໃຫ້ເບິ່ງເດີ ອອກ ແຕ່ວ່າມັນຫາມັນຂຸ້ນເນາະ ມັນຄ່ອນຂ້າງຈະບໍ່ໃສນັ້ນແຫຼະນ້ຳ. ດຽວບ່າວແອນຊິຍວກໃຫ້ເບິ່ງກ່ອນ ບາງທີພໍ່ແມ່ພີ່ນ້ອງ FC ປ້າລຸງເພິ່ນຢາກເບິ່ງ ເລື່ອງອອກນະມັນອອກ ແຕ່ວ່າບໍ່ຮູ້ວ່າມັນເປັນຍ້ອນຫຍັງເນາະ. ມັນຈຶ່ງບໍ່ໃສ່. ຄືຍວກນີ້ກໍຕ້ອງຍວກຄ່ອຍໆຊີ້. ອັນທີ່ຈິງນະ ນ້ຳນະມັນມີພີ່ນ້ອງເອີຍ ແຕ່ວ່າມັນຂຸ້ນ. ບໍ່ຮູ້ວ່າເປັນຫຍັງມັນບໍ່ໃສ່. ນີ້ ເວລາທີ່ເຮົາຍວກໄປເລີຍ ມັນຈະຂຸ້ນຂຶ້ນ ຂຸ້ນຂຶ້ນເດ້. ຫຼືວ່າເປັນຍ້ອນ ຫຼັງຈາກທີ່ເຮົາເຈາະນ້ຳບາດານແລ້ວບໍ່ມີຄົນໃຊ້ບໍ່ ແລ້ວເຮັດໃຫ້ນ້ຳມັນຂຸ້ນ ຄ້າຍໆແບບວ່ານ້ຳມັນບໍ່ມີຄົນໃຊ້ແລ້ວມັນບໍ່ຜັດປ່ຽນໂຕໃໝ່ອອກມາຫັ້ນນະ. ຕາມທີ່ວ່າແອນຄິດກໍບໍ່ຮູ້ວ່າແມ່ນຫຼືບໍ່. ອັນນີ້ກໍຄິດໄປໃນມຸມມອງຂອງເຮົານັ້ນນະ. ສ່ວນໄມ້ນີ້ກໍເກັບໄວ້ໃນນີ້. ຕໍ່ໄປນີ້ກໍອາດຈະເອົາໄປທຳເຮືອນຄົວຂອງນ້ອງແຕຕໍ່ ກໍໂຕນີ້ແຫຼະເນາະ. ຖືວ່າກອງໄວ້ນີ້. ສ່ວນອັນນີ້ຈະເປັນເຮືອນແມ່ຕູ້ແກ້ວເນາະພີ່ນ້ອງ. ແມ່ຕູ້ແກ້ວນີ້ລາວກໍຢູ່ກັບຫຼານນ້ອຍສອງຄົນ ແລ້ວກໍໄດ້ຜູ້ຫຼັກຜູ້ໃຫຍ່ ຫຼືວ່າຜູ້ໃຫຍ່ໃຈດີຊ່ວຍຄືກັນ. ຕໍ່ໄປນີ້ກໍຈະເຮັດກະທ່ອມໃຫ້ລາວ. ຄືກະທ່ອມຂອງແມ່ຕູ້ແກ້ວນີ້ກໍ ສອງ ສີ່ ຫົກ ແປດ ເກົ້າ ເກົ້າຕົ້ນເນາະພີ່ນ້ອງເນາະ. ແຕ່ວ່າເສົານີ້ເສົາໜ້າ 10 ເພາະວ່າເຮັດໃຫ້ລາວ ພໍລາວໄດ້ຢູ່ກັບລູກກັບຫຼານ. ສ່ວນແມ່ນວ່ານ້ຳບາດານລາວກໍໃຊ້ໃນນີ້ ນ້ຳໂຕຂຸ້ນໆນີ້ແຫຼະ. ມີແຕ່ວ່າຖ້າວ່າຜູ້ຫຼັກຜູ້ໃຫຍ່ຄົນໃດຢາກຊ່ວຍເຫຼືອລາວ ຫຼືວ່າຢາກໃຫ້ບ່າວແອນເປັນສະພານບຸນໃຫ້ໃນການເຈາະນ້ຳບາດານບໍ່ ຫຼືວ່າຊ່ວຍເຫຼືອເລື່ອງເຂົ້າເລື່ອງນ້ຳ ຫຼືວ່າອີ່ຫຍັງຕ່າງໆ ທາງບ່າວແອນກໍຍິນດີຊິເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເດີ. ເພື່ອວ່ານີ້ແຫຼະ ເຮົາກໍຊ່ວຍດ້ວຍນ້ຳພັກນ້ຳແຮງ ແລະກໍຄຳປາກຄຳເວົ້າ. ຖ້າວ່າຊິຊ່ວຍດ້ວຍເງິນດ້ວຍຄຳ ເຮົາກໍບໍ່ມີຫັ້ນນະພີ່ນ້ອງເອີຍ. ສະເພາະນ້ຳພັກນ້ຳແຮງຂອງເຮົານີ້ ເຮົາກໍພໍໄດ້ແຕ່ກຸ້ມຄອບຄົວໄປວັນໆເນາະພີ່ນ້ອງເນາະ. ນີ້ແຫຼະ ເຂົ້າມາອັບເດດບັນຍາກາດເຊົ້າໆໃຫ້ເບິ່ງ ເວົ້າໄປຜູ້ດຽວ ເຜື່ອວ່າ FC ເພິ່ນກໍລໍລຸ້ນລໍຊົມ ຫຼືວ່າເພິ່ນຢາກເບິ່ງຄລິບຍາມເຊົ້າໆ ກໍເປັນໄປໄດ້ຫັ້ນແຫຼະ ເວົ້າງ່າຍໆກໍໄດ້ເນາະ. ບັນຍາກາດກໍຖືວ່າຮົ່ມລື່ນເນາະ. ຫຼັງຈາກນີ້ກໍມີແຕ່ວ່າໃຫ້ທາງນ້ອງແຕເພິ່ນ ຫຼືວ່າຫຼັງຈາກທີ່ເພິ່ນມາຢູ່ເນາະ ກໍຈະໃຫ້ເພິ່ນນີ້ແຫຼະ ປູກຕົ້ນມົງຕົ້ນໄມ້ ຫຼາຍໆສິ່ງຫຼາຍໆຢ່າງ ຫຼືວ່າທຳສວນຄົວ ພໍໄວ້ກິນແບບພໍພຽງ ແບບບໍ່ຍາກຊື້ເພິ່ນ ກໍເປັນໄປໄດ້ເນາະພີ່ນ້ອງ. ເພາະວ່າຄົນເຮົາຫຼັງຈາກທີ່ມາຢູ່ ເຮົາຕ້ອງມີການພັດທະນາຕົວເອງຂຶ້ນໄປເລື້ອຍໆ ບໍ່ແມ່ນວ່າຊິມີຜູ້ຫຼັກຜູ້ໃຫຍ່ຊ່ວຍແລ້ວຊິຂີ້ຄ້ານ ແບບວ່າລໍຖ້າແຕ່ເພິ່ນຊ່ວຍ ເຮົາກໍບໍ່ໄດ້ ວ່າຊະ. ເຮົາຕ້ອງ ຫຼັງຈາກທີ່ເພິ່ນຊ່ວຍ ຕ້ອງມີການພັດທະນາຕົວເອງເນາະ. ອັນນີ້ບໍ່ແມ່ນວ່າຊິລ້າຫຼັງບໍ່ໄດ້ເດ້ພີ່ນ້ອງເອີຍ. ນີ້ແຫຼະ ຖືວ່າບັນຍາກາດກໍພໍໄດ້ເນາະພີ່ນ້ອງເນາະ. ສ່ວນແມ່ນວ່າໂຊນທາງຫຼັງໜ້າຈະເປັນແຕ່ປ່າຢາງພາລາເນາະພີ່ນ້ອງເນາະ. ເພາະວ່າບໍລິເວນຈຸດໆນີ້ນະ ມັນຈະເປັນດິນງາມ ດິນດົງຫັ້ນແຫຼະ ເວົ້າງ່າຍໆ. ສ່ວນແມ່ນວ່າບໍລິເວນແຖວນີ້ກໍເປັນດິນຈັດສັນເນາະພີ່ນ້ອງເນາະ. ດິນຈັດສັນກໍຖືວ່າໂອເຄເນາະ. ສ່ວນແມ່ນວ່າດິນໂຕນີ້ກໍຖືວ່າ 20 ຄູນ 20 ເດີພີ່ນ້ອງ ດິນບ້ານຂອງນ້ອງແຕ. ສ່ວນແມ່ນວ່າຈະເປັນດິນຂອງບ່າວໂອລິເນາະ ເພາະວ່າມີຜູ້ຫຼັກຜູ້ໃຫຍ່ເພິ່ນນະຊື້ໃຫ້ບ່າວໂອລິຕັ້ງແຕ່ກ່ອນໆພຸ້ນແຫຼະ. ແລ້ວທີນີ້ບ່າວໂອລິເພິ່ນກໍເລີຍວ່າຂາຍເອົາທຶນເພິ່ນ ເພິ່ນຈະໄປຊື້ຢູ່ບ້ານເມຍເພິ່ນຕໍ່ນັ້ນແຫຼະ. ກໍເລີຍພໍດີວ່າເໝາະເຈາະກັບຈັງຫວະຂອງນ້ອງແຕ ກໍເລີຍຂາຍໃຫ້ນ້ອງແຕເພິ່ນເລີຍເນາະ. ກໍຖືວ່າໂອເຄ ຫຼັງຈາກທີ່ນ້ອງແຕເພິ່ນໄດ້ກັບມາຢູ່ບ້ານຢູ່ຊ່ອງຂອງຕົວເອງຄືເກົ່າເນາະ. ນີ້ແຫຼະ ທາງເຮົາກໍໄດ້ແວະວຽນເຂົ້າມາອັບເດດ ເພື່ອໃຫ້ FC ປ້າລຸງເບິ່ງ. ສ່ວນແມ່ນວ່າເລື່ອງຄັນໄດເນາະພີ່ນ້ອງເນາະ ເລື່ອງຄັນໄດນີ້ ດຽວອັນທາງຊ່າງເພິ່ນ ຫຼັງຈາກທີ່ເພິ່ນມາເຮັດຕໍ່ເຕີມເຮືອນຄົວ ເພິ່ນກໍຈະເຮັດແນວປິດບັນໄດເນາະພີ່ນ້ອງເນາະ. ກໍຄືອັນປະຕູບັນໄດນີ້ ບໍ່ແມ່ນວ່າຄວາມໝາຍວ່າຊິປະຕູໄປຊັ້ນ ຫຼາຍໆຄົນວ່າ ບໍ່ແມ່ນໃຜຊິເຄີຍໃຊ້ປະຕູຄັນໄດ ເພິ່ນວ່າ ມັນບໍ່ແມ່ນວ່າປະຕູອັນສູງຂະໜາດນັ້ນເນາະພີ່ນ້ອງ. ເຮົາມີແຕ່ວ່າເຮັດຕ່ຳໆນີ້ ເຮັດຕ່ຳໆຂຶ້ນໄປຈັກ 50 ເຊັນ ເຮັດແບບວ່າກັນໝາກັນແມວ ບໍ່ໃຫ້ໝາແມວຂຶ້ນຢູ່ຫັ້ນແຫຼະ. ຄືບໍ່ຊີ້ແຫຼະ ສົມມຸດວ່າຄົນເຮົາບໍ່ຢູ່ ກະມີແຕ່ວ່າດຶງມາປິດໄວ້ເນາະ. ປິດຫາຄືການປິດຢູ່ເທິງພີ່ນ້ອງ ບໍ່ໄດ້ແມ່ນວ່າຊິປິດຢູ່ລຸ່ມ ປິດຢູ່ເທິງພຸ້ນແຫຼະ. ຖືວ່າເລື່ອງສີເລື່ອງຫຍັງກະຖືວ່າເກັບຮຽບຮ້ອຍ ຄັນດົງຄັນໄດເສັດສັບທຸກສິ່ງທຸກຢ່າງ ເຫຼືອແຄ່ນີ້ແຫຼະ ເຮືອນຄົວເນາະ ເຫຼືອແຄ່ເຮືອນຄົວນີ້ແຫຼະພີ່ນ້ອງເອີຍ. ກໍຖືວ່າຫຼັງຈາກທີ່ເຮືອນຄົວເສັດສິ້ນນີ້ ກໍຖືວ່າຈົບງານແບບບໍລິບູນ ກໍຄືຕອນນີ້ກໍຈົບແລ້ວ ແຕ່ວ່າຍັງບໍ່ທັນຈົບທຸກສິ່ງທຸກຢ່າງນັ້ນແຫຼະ ເວົ້າງ່າຍໆກໍໄດ້ ຍັງມີການມີງານຈະອັບເດດອີກຕໍ່ໄປນັ້ນແຫຼະ. ສ່ວນປະຕູນີ້ກໍບໍ່ຮູ້ວ່າເປັນຫຍັງເພິ່ນຄືໄຂໄວ້ເນາະ ພີ່ນ້ອງເນາະ. ທາງຊ່າງໄຂໄວ້ບໍ່ ຫຼືວ່າເພິ່ນເກັບສີແລ້ວເພິ່ນໃຫ້ລົມພັດໃຫ້ສີແຫ້ງບໍ່? ທາງນີ້ເຮົາກໍຍັງບໍ່ແນ່ໃຈຫັ້ນນະ. ຫຼືວ່າເພິ່ນລືມອັດບໍ່ ເຮົາກໍຍັງບໍ່ຮູ້ເນາະ. ສ່ວນວ່າບັນຍາກາດຢູ່ຕາລ່າງນີ້ກໍຖືວ່າຂ້ອນຂ້າງຈະເຢັນຫຼາຍ ເຢັນຄັກຫັ້ນແຫຼະ ເວົ້າງ່າຍໆກໍໄດ້ ເຢັນຄັກກັບເຢັນຫຼາຍກໍຄ້າຍໆກັນເນາະ ພີ່ນ້ອງເນາະ. ມາກໍບໍ່ມີຜູ້ໃດເນາະ ດຽວມາອັບເດດເລັກໆນ້ອຍໆ ເຮົາກໍຊິກັບອອກ. ບັນຍາກາດກໍຖືວ່າຂ້ອນຂ້າງຈະ ຮົ່ມລື່ນເດີພີ່ນ້ອງ ບັນຍາກາດຢູ່ບ້ານຂອງນ້ອງແຕ ກໍຄືຈຸດປະສົງທີ່ເຂົ້າມາມື້ນີ້ກໍບໍ່ມີຫຍັງຫຼາຍເນາະ ກໍພໍດີວ່ານີ້ແຫຼະ ເຂົ້າມາອັບເດດເລື່ອງຊາວບ້ານຂອງນ້ອງແຕວ່າມາແລ້ວບໍ່ ເພາະວ່າພໍ່ແມ່ພີ່ນ້ອງ FC ປ້າລຸງເພິ່ນກໍຢາກຮູ້ວ່າຊາວບ້ານຂອງນ້ອງແຕນະຊິມາມື້ໃດ ພ້ອມຊິລົງມືເຮັດມື້ໃດ ນັ້ນແຫຼະເນາະ. ຫຼາຍໆຄົນເພິ່ນກໍຢາກຮູ້ວ່າບ້ານນ້ອງແຕນີ້ຊິຂຶ້ນມື້ໃດ ເພິ່ນວ່າເນາະ ພີ່ນ້ອງເນາະ. ເຊິ່ງມື້ວານນີ້ທາງບ່າວແອນກະໄດ້ຖາມບ່າວໂອລິບໄປແລ້ວ ເພິ່ນວ່າຫຼັງຈາກເຮືອນຄົວເສັດສິ້ນທຸກຢ່າງ ຈຶ່ງຄ່ອຍຂຶ້ນທີດຽວ ເພິ່ນວ່າເນາະ. ກະດີຄືກັນເນາະ ພີ່ນ້ອງເນາະ ຫຼັງຈາກທີ່ມັນເສັດສິ້ນທຸກຢ່າງ ເຮົາຈັ່ງຄ່ອຍຂຶ້ນ. ແລະ ຫຼັງຈາກນີ້ບໍ່ຮູ້ວ່ານ້ອງແຕນີ້ຊິມາເບິ່ງບ້ານບໍ່ ທີແລກໆວ່າເພິ່ນຊິມາທີ 11 12 ເຮົາກໍບໍ່ຮູ້ວ່າເພິ່ນຊິກັບມາບໍ່ ຫຼືວ່າມາເບິ່ງເຮືອນເບິ່ງຊານນີ້ແຫຼະ ເພາະວ່າຫຼາຍໆຄົນເພິ່ນກໍເຮັດເຮືອນເຮັດຊານຄືບໍ່ເຫັນເຈົ້າຂອງຫັ້ນແຫຼະເນາະ ພີ່ນ້ອງ. ກໍຄືທາງນ້ອງເພິ່ນນະຢູ່ບ້ານຜົວເນາະ ພີ່ນ້ອງ ເພິ່ນບໍ່ໄດ້ມາ ເວົ້າງ່າຍໆກໍໄດ້ ກໍຄືການມານີ້ເຮົາກໍຕ້ອງໃຊ້ເງິນໃຊ້ຄຳຫັ້ນແຫຼະ ບໍ່ວ່າກັນເນາະ ພີ່ນ້ອງ ໂຕນີ້ກໍໄດ້. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ປີໃໝ່ນີ້ບ່າວແອນກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ເດີນທາງມາແຕ່ທຳງານກໍຂໍໃຫ້ເດີນທາງມາຢ່າງສະຫວັດດີພາບ ກັບມາຮອດເຮືອນຮອດຊານ ມາຫຼິ້ນມາທ່ຽວນຳພໍ່ນຳແມ່. ປີໜຶ່ງມີເທື່ອໜຶ່ງຈຶ່ງໄດ້ກັບບ້ານມາ ສະເພາະຄົນທີ່ໄປສູ້ງານຢູ່ທາງໄກນັ້ນແຫຼະ ເວົ້າງ່າຍໆກໍໄດ້ ກໍເປັນເລື່ອງທຳມະດາເນາະ ພີ່ນ້ອງເນາະ ທີ່ເຮັດໃຫ້ຄົນເຮົາໄປສູ້ງານ ຍ້ອນວ່າຄວາມຈົນເນາະ ພີ່ນ້ອງເນາະ. ບໍ່ມີຜູ້ໃດດອກຈະເກີດມາຈົນ ແຕ່ວ່າມັນຈຳເປັນ ເກີດມາແລ້ວເຮົາກໍຕ້ອງສູ້ເນາະ ພີ່ນ້ອງເນາະ ສູ້ເພື່ອຄົນທີ່ຢູ່ຂ້າງຫຼັງ ຫຼືວ່າສູ້ເພື່ອຄົນທີ່ຍັງລໍຄວາມຫວັງຈາກເຮົາ. ຄົນທີ່ລໍຄວາມຫວັງຈາກເຮົາກໍນັ້ນກໍຄື ໜຶ່ງມາກັບພໍ່ແມ່ ສອງມາກັບຄອບຄົວຂອງເຮົານີ້ແຫຼະເນາະ ພີ່ນ້ອງເນາະ. ກໍຄວາມຫວັງ ທຸກຄົນຕ້ອງມີຄວາມຫວັງເນາະ ພີ່ນ້ອງເນາະ. ບໍ່ມີໃຜດອກຊິບໍ່ມີຄວາມຫວັງ ຫຼືວ່າຄວາມຫວັງນັ້ນມັນຊິມາເຮົາ ຫຼືວ່າຄວາມຫວັງນັ້ນມັນຊິມາຫາເຮົາຍາມໃດ ຫຼືວ່າຄວາມສຳເລັດມັນຊິມາຮອດເຮົາມື້ໃດ ກໍເທົ່ານັ້ນເນາະ ພີ່ນ້ອງເນາະ. ເພາະສະນັ້ນແລ້ວເຮົາສູ້ໄວ້ກ່ອນມັນດີທີ່ສຸດ ບໍ່ຕ້ອງທໍ້ເນາະ ພີ່ນ້ອງເນາະ. ຄວາມສຳເລັດມັນບໍ່ໄດ້ມາແບບງ່າຍໆ ຄວາມສຳເລັດມັນຕ້ອງມາດ້ວຍນ້ຳພັກນ້ຳແຮງ ດ້ວຍເຫື່ອແຮງຂອງເຮົາເອງ ທຸກສິ່ງທຸກຢ່າງ. ຄັນເຫື່ອບໍ່ອອກ ບໍ່ໄດ້ເງິນມາງ່າຍໆ ເວົ້າບໍ່ທັນກະເປັນໄປໄດ້ເນາະ ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈ ທີ່ເຂົ້າມາຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງຫຼາຍໆ. ຖ້າວ່າບໍ່ມີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ກໍຄືຊິບໍ່ມີບ່າວແອນໃນມື້ນີ້ ເພາະວ່າບ່າວແອນນະເປັນແຄ່ເຈົ້າຂອງຊ່ອງທີ່ອັບໂຫຼດຄລິບລົງແລ້ວໃຫ້ພໍ່ແມ່ປ້າລຸງເບິ່ງ. ຄົນທີ່ເປັນເຈົ້າຂອງຊ່ອງແທ້ໆນະ ຄືພໍ່ແມ່ປ້າລຸງເບິດສູ່ຄູ່ສູ່ຄົນຫັ້ນແຫຼະ. ຖ້າວ່າພໍ່ແມ່ປ້າລຸງບໍ່ເບິ່ງນີ້ ບ່າວແອນກໍບໍ່ໄດ້ຊັບສະໄຄຣບ໌ ຫຼືວ່ານີ້ແຫຼະ ບໍ່ມີເງິນໃຊ້ເງິນຈ່າຍເນາະ. ເຖິງເຮົາເຮັດຄລິບແບບນີ້ຊິບໍ່ມີເງິນໃຊ້ເງິນຈ່າຍຫຼາຍໆ ກະເປັນຄວາມພາກພູມໃຈອັນໜຶ່ງທີ່ເຮົາສາມາດເຮັດໄດ້ເນາະ ດ້ວຍນ້ຳພັກນ້ຳແຮງ ດ້ວຍຄຳເວົ້າຄຳຈາຂອງເຮົາເອງນີ້ແຫຼະເນາະ. ກໍຄືການເວົ້າການຈານີ້ກະເປັນສິ່ງທີ່ສຳຄັນຄືກັນເນາະ ພີ່ນ້ອງເນາະ. ແຕ່ວ່າສຳລັບໂຕຂອງບ່າວແອນເອງແລ້ວ ບ່າວແອນກະເວົ້າສຳນຽງຂອງບ່າວແອນເອງ ຄຳເວົ້າຂອງບ່າວແອນເປັນແບບໃດກະເປັນແບບນີ້ຄືເກົ່າເນາະ ພີ່ນ້ອງເນາະ. ຄືບ່າວແອນນີ້ກະມີຄົນຮັກ ແລະກະມີຄົນຊັງເນາະ. ຄົນເຮົາ ມັນຕ້ອງມີຄວາມຮັກ ແລະກໍມີຄວາມຊັງເນາະພີ່ນ້ອງເນາະ. ມັນຈະບໍ່ໄດ້ດີໄປທຸກສິ່ງທຸກຢ່າງເນາະ. ກໍປະມານນີ້ນັ້ນແຫຼະ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ. ກໍຫຼັງຈາກທີ່ເຂົ້າມາອັບເດດບ້ານນ້ອງແຕແລ້ວ ກໍຫຼັງຈາກນີ້ກໍຊິກັບອອກໄປແລ້ວໄດ໋ພີ່ນ້ອງເອີຍ. ຫຼັງຈາກທີ່ກັບອອກໄປນີ້ກໍຈະແລ່ນລົງໄປສະຫວັນກ່ອນເນາະພີ່ນ້ອງ ໄປຫານ້ອງສາວ. ນ້ອງສາວເດີນທາງມາແຕ່ຝັ່ງໄທ ເພິ່ນກັບມາຢ້ຽມມາຢາມແມ່ ລະດູນີ້ແຫຼະ ເທດສະການປີໃໝ່ລາວເນາະພີ່ນ້ອງເນາະ. ຄືທາງນ້ອງສາວບ່າວແອນນີ້ກະໄປຢູ່ຝັ່ງໄທນີ້ກະ 5 ປີແລ້ວໄດ໋ພີ່ນ້ອງເອີຍ. ກໍຍ້ອນວ່າພໍ່ແມ່ ຄອບຄົວຂາດແຄນ ຫຼືວ່າຍາກຈົນຫັ້ນແຫຼະ. ແຕ່ແລກໆ ທາງນ້ອງເພິ່ນກໍແບບວ່າຕັ້ງໃຈຢາກຮ່ຳຢາກຮຽນໃຫ້ມັນຈົບ ມີການມີງານທຳ ແລະທີນີ້ກະພໍ່ແມ່ບໍ່ມີເງິນສົ່ງເສຍ ທາງນ້ອງເພິ່ນກໍເລີຍຕັດສິນໃຈຈົບ ມ.4 ແລ້ວກໍເດີນທາງອອກໄປຫາການຫາງານຢູ່ຝັ່ງໄທ ເພື່ອສົ່ງເງິນສົ່ງຄຳມາໃຫ້ທາງແມ່ນີ້ແຫຼະ. ຄືທາງບ່າວແອນກໍຄືກັນເນາະ ທີແລກໆ ທາງພໍ່ເພິ່ນກໍ ຫຼັງຈາກທີ່ບ່າວແອນຈົບຮຽນ ມ.7 ປຶບເນາະພີ່ນ້ອງເນາະ ຈົບຮຽນ ມ.7 ແລະທີນີ້ບ່າວແອນເດີນທາງຂຶ້ນວຽງ ເດີນທາງຂຶ້ນວຽງຈັນເນາະພີ່ນ້ອງເນາະ. ແລະທີນີ້ທາງພໍ່ກັບແມ່ນະບໍ່ມີເງິນ ແຕ່ວ່າພໍ່ກັບແມ່ພ້ອມຈະຊັບພອດຫັ້ນນະພີ່ນ້ອງ ແບບວ່າທາງບ່າວແອນນະເປັນລູກຊາຍດຽວ ກະຫັ້ນມີແຕ່ຜູ້ຍິງ ພໍ່ກັບແມ່ຈະຊັບພອດ. ແລະທີນີ້ທັງໆທີ່ພໍ່ກັບແມ່ນະບໍ່ໄດ້ມີເງິນເນາະພີ່ນ້ອງເນາະ ມີເງິນກະເລັກໆນ້ອຍໆນະ ບໍ່ສາມາດຈະສົ່ງທາງບ່າວແອນນີ້ຮຽນຈົບໄດ້. ແລະທີນີ້ເພິ່ນວ່າທາງພໍ່ນະຈະເຮັດໄຮ່ເຮັດນາເພື່ອສົ່ງລູກຮຽນຈົບ ມີໜ້າມີຕາ ໄດ້ທຳການງານດີໆ ເຖິງພໍ່ແມ່ຈະທຸກຊ່ຳໃດກະ ພໍ່ແມ່ນີ້ສາມາດແບບວ່າທຸກເພື່ອລູກໄດ້ຫັ້ນແຫຼະ. ຈະຫາເງິນດ້ວຍຝ່າຍໃດກໍຕາມຫັ້ນນະພີ່ນ້ອງ ຫາທຸກສິ່ງທຸກຢ່າງເພື່ອວ່າຢາກສົ່ງໃຫ້ບ່າວແອນຮຽນ ມີງົວຈະຂາຍງົວ ມີຄວາຍຈະຂາຍຄວາຍ ເພິ່ນວ່າ. ແລະທີນີ້ບ່າວແອນກໍເລີຍກັບມາຄິດ ກັບມາຄິດເນາະ ພໍ່ກັບແມ່ເພິ່ນກໍເຖົ້າແລ້ວ ຖ້າວ່າເຮົາຊິໄປຮຽນ ມີຄວາມຮູ້ ມີຄວາມສູງ ຫຼືວ່າມີຄວາມລັກອີ່ຫຍັງຕ່າງໆ ກະ ຫຼັງຈາກທີ່ເຮົາຮຽນຈົບແລ້ວ ບ່າວແອນຄິດວ່າເຮົານະບໍ່ໄດ້ຢູ່ດູແລພໍ່ແມ່ຫັ້ນນະ ເຮົາຊິໄປທຳການທຳງານ ຈົນບໍ່ມີເວລາມາຢ້ຽມມາຢາມພໍ່ ບໍ່ມີເວລາມາຢ້ຽມມາຢາມແມ່. ບ່າວແອນກໍເລີຍຄິດຕັດສິນໃຈບໍ່ຮຽນຕໍ່ເນາະພີ່ນ້ອງ ເພາະວ່າບ່າວແອນໄປເສັງຢູ່ ມຊ ວິທະຍາໄລແຫ່ງຊາດຢູ່ວຽງຈັນ ກະຕິດນະພີ່ນ້ອງ. ປີທີ່ບ່າວແອນໄປເສັງນະ ມັນມີຄົນຢູ່ນະ 18,000 ຄົນນະພີ່ນ້ອງເນາະ. ປີທີ່ບ່າວແອນໄປເສັງຢູ່ໃນ ມຊ ແຕ່ລະສາຍຫັ້ນແຫຼະ ລວມໆເບິດແຕ່ລະສາຍນະມີ 18,000 ຄົນ. ແລະທີນີ້ບ່າວແອນນະໄປເສັງໄດ້ທີ 500 ຄົນ ກໍຖືວ່າ ໂອ້ ເກັ່ງເຕີບເນາະພີ່ນ້ອງ ເພາະວ່າຄົນໃນປະເທດລາວນີ້ໄປເສັງຢູ່ໃນຈຳນວນແຫ່ງນັ້ນນະມີ 18,000 ຄົນ. ເຮົາສາມາດຕິດອັນດັບໄດ້ກໍຖືວ່າໂອເຄເນາະພີ່ນ້ອງ. ສຳລັບທີ່ບ່າວແອນກໍຖືວ່າບໍ່ເກັ່ງບໍ່ ແຕ່ກໍມີຄວາມສາມາດນັ້ນແຫຼະ ເວົ້າງ່າຍໆກໍໄດ້. ເອົາ ກະຊັ້ນກະເວົ້າຫຼາຍພໍສົມຄວນແລ້ວພີ່ນ້ອງເອີຍ ກໍຈະຂໍໂຕລ່ຳລາພໍ່ແມ່ພີ່ນ້ອງ FC ໄປກ່ອນເດີ. ໄວ້ພໍ້ກັນຄລິບໜ້າຄລິບໃນ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນປີໃໝ່ນີ້. ບາຍບາຍພີ່ນ້ອງ.